ບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງວັນນີ້ກໍແມ່ນຂ້ອຍຈະເຮັດຂອງກິນ ເຮັດຂອງກິນເພື່ອມື້ອື່ນຕອນເຊົ້າ ກໍຄືອັນນັ້ນ ອົ້ນທີ່ມັນຖືກກັບ ເຮົາໄປຢາມຊ່ວງຕອນທ່ຽງເມື່ອກີ້ ແຕ່ວ່າເຮົາກິນຕອນແລງບໍ່ທັນ ກໍເລີຍເຮັດເປັນອາຫານຕອນເຊົ້າ. ວິທີເຮັດອາຫານແບບນີ້ນີ້ແມ່ນເຮັດໃຫ້ຊີ້ນທີ່ເຮົາຕົ້ມນີ້ມັນກ້າມ ເຮົາກິນແບບວ່າມີກ້າມໄປນຳ ມັນຈຶ່ງແຊບ. ປະເພດອົ້ນນີ້ ຢູ່ບ້ານເຮົານີ້ ຖ້າວ່າເຮົາໄດ້ນີ້ ເຮົາບໍ່ໄດ້ແບ່ງໃຫ້ຍາດຕິພີ່ນ້ອງເນາະ. ຖ້າວ່າອ້າຍນ້ອງກັນນີ້ສາມາດແບ່ງກັນໄດ້ ແຕ່ວ່າອ້າຍນ້ອງແບບວ່າທາງອື່ນນີ້ໜ້າຈະບໍ່ໄດ້ເນາະ. ອ້າຍນ້ອງຄືຂ້ອຍກັບບ່າວຍືງນີ້ສາມາດກິນກັນໄດ້ ກິນນຳກັນໄດ້. ໄດ້ແຕ່ສ່ຳນີ້ລະ ອົ້ນໂຕໜຶ່ງປະມານ 3-4 ຂີດນີ້ແຫຼະ. ໃສ່ນ້ຳຄ່ອນຂ້າງຫຼາຍ ເພາະວ່າເຮົາຕົ້ມດົນແດ່ ຈົນກວ່ານ້ຳອັນນີ້ບົກ. ທຸບຫົວສີໄຄ. ສະໄໝລຸ້ນພໍ່ລຸ້ນແມ່ຫັ້ນ ເຂົາເຄີຍເວົ້າເຄີຍວ່າ ເຂົາວ່າອົ້ນນີ້ ເຮົາຕົ້ມດົນສ່ຳໃດກໍມັນບໍ່ກ້າມ ແຕ່ວ່ານີ້ເຮົາລອງວ່າມັນຈະກ້າມຫຼືບໍ່. ສ່ວນສັດແນວອື່ນນີ້ກ້າມແນ່ນອນ ແຕ່ວ່າອົ້ນເຂົາວ່າບໍ່ກ້າມ. ເຮົາລອງເຮັດວ່າມັນຊິກ້າມຫຼືບໍ່ ມີແຕ່ທຸກຄົນຕິດຕາມເບິ່ງມື້ອື່ນຕອນເຊົ້າ. ຕອນນີ້ກໍຍັງບໍ່ທັນອາບນ້ຳຊ້ຳ ເຮັດຂອງກິນນີ້ແລ້ວຈຶ່ງຄ່ອຍໄປອາບນ້ຳ. ໝາກເຜັດກັບຜັກທຽມນີ້ເຮົາຕຳປົນກັນ. ຄືນນີ້ແມ່ກໍບໍ່ໄດ້ນອນຢູ່ບ້ານ ແມ່ກໍລົງໄປນອນຫ້ວຍ ນອນຫ້ວຍຮອນຄ່ຳໄປພ້ອມ. ແມ່ໄປມື້ນີ້ແຫຼະ ແມ່ໄປມື້ອື່ນກັບ. ເກືອກັບແປ້ງນົວນີ້ແມ່ນເຮົາໃສ່ເລີຍ. ໂອ້ ບໍ່ມີໝາກມາດ ຖ້າວ່າມີໝາກມາດນີ້ ເຮົາຈະໃສ່ໝາກມາດ ໝາກມາດ ຫຼືວ່າໝາກແຂ້ງ ມັນຈຶ່ງຫອມດີ. ນ້ຳຟົດແຮງ ຈະເອົາຊີ້ນລົງເລີຍ. ເຂົ້າຕົ້ມກໍໃຊ້ເວລາດົນພໍສົມຄວນ. ຕອນນີ້ກໍເວລາ 9 ໂມງຍັງແລ້ວເນາະ ເຮົາກໍອາບນ້ຳຮຽບຮ້ອຍ. ນ້ຳກໍເຫຼືອໜ້ອຍໜຶ່ງເນາະ ນ້ຳເຫຼືອໜ້ອຍໜຶ່ງນີ້ ເຮົາຊິເອົາອັນນັ້ນ ໝາກເຜັດ ຜັກທຽມ ແລ້ວກໍເກືອແປ້ງນົວທີ່ເຮົາຕຳໄວ້ມາໃສ່ເລີຍ. ນີ້ ຕຳໄວ້ໃນຄົກ ແລ້ວກະຜັກຫອມເນາະ. ເມື່ອກີ້ນີ້ນ້ຳຍັງຫຼາຍ ສ່ຳນີ້ເຮົາໃສ່ນ້ຳເມື່ອກີ້ນີ້ ຈົນມັນບຸກລົງ ເຮົາຈຶ່ງຄ່ອຍໃສ່. ຖ້າວ່າເຮົາໃສ່ກ່ອນນີ້ ໝາກເຜັດມັນຈະບໍ່ເຜັດແລ້ວເນາະ. ສ່ວນຫອມບົວນີ້ຈະນ້ອຍເຮົາໃສ່ ໃກ້ເຮົາຊິປົງໃສ່ຫອມບົວ. ນ້ຳນີ້ບົກແລ້ວ ເຮົາຈະໃສ່ຜັກຫອມເລີຍ. ເພາະວ່າມັນຊິບໍ່ກ້າມ ນ້ຳເຫຼືອສ່ຳນີ້. ຖ້າວ່າຢູ່ໃນເມືອງນີ້ບໍ່ຍາກອີກ ຄັນຢາກກິນກ້າມນີ້ ຍັດໃສ່ຕູ້ເຢັນມັນກະກ້າມ. ແຕ່ວ່າຢູ່ບ້ານເຮົານີ້ບໍ່ມີຕູ້ເຢັນເນາະ, ຢາກກິນມັນກ້າມກໍຕ້ອງຕົ້ມດົນໆ. ປິດໄວ້ປະມານ 1 ນາທີຫາ 2 ນາທີ ບົ່ງອອກ. ນ້ຳເຫຼືອໜ້ອຍໜຶ່ງ. ໜັງມັນຄ່ອນຂ້າງໜຽວ ແຕ່ວ່າເຮົາຕົ້ມດົນນີ້ເປື່ອຍແລ້ວ. ເວລາເຮົາໄວ້ ຢາກໃຫ້ມັນກ້າມນີ້ ເຮົາບໍ່ຕ້ອງເອົາຜ້າປົກ, ຜ້ານີ້ເອົາອອກ ແລ້ວກໍເອົາຫົວສີໄຄນີ້ກໍເອົາອອກເລີຍ. ບໍ່ຕ້ອງໄວ້. ນີ້ ເອົາໜັງມາກິນກ່ອນ ລອງຊີມ. ພໍດີ ອ່ອນ. ບາງທີນີ້ຍັງໜຽວຢູ່ໜັງ. ນ້ຳສ່ຳນີ້ ຖ້າວ່າມັນກ້າມກໍພໍດີເລີຍເນາະ. ມີແຕ່ຕິດຕາມເບິ່ງມື້ອື່ນຕອນເຊົ້າວ່າມັນຈະກ້າມຫຼືບໍ່. ເອົາໄວ້ຢູ່ບ່ອນສູງໆເນາະ, ເອົາຜ້າມາປິດແບບນີ້, ບໍ່ຕ້ອງປິດເບິດ, ປິດສ່ຳອາຍມັນອອກໄປຂ້າງນອກ. ແຕ່ວ່າຈົກເບິ່ງນີ້ຊະເນາະ, ນີ້ຈົກ ຮຽບຮ້ອຍ. ລົກໄກ່ນີ້ກວ້າງ ແຕ່ວ່າໄກ່ນີ້ບໍ່ຫຼາຍ. ໄກ່ຕົວຜູ້ສີ່ໂຕ, ຕົວແມ່ສອງໂຕ ແລ້ວກໍລູກອີກ. ເອົາເກືອກໍດ້ວຍມັນແຫ້ງ. ສ່ວນລົກໄກ່ຢູ່ລຸ່ມນີ້ແມ່ນ ອັນນັ້ນໄກ່ແມ່ລູກອ່ອນມັນເຂົ້າຢູ່ນີ້. ຢູ່ເທິງມີແຕ່ໂຕໃຫຍ່ໆ. ຢູ່ນີ້ແມ່ນໄກ່ທີ່ພໍ່ກັບແມ່ລ້ຽງ. ກັບຕອນ ເປັນຫຍັງ ຕອນນີ້ເຮົາລ້າງໜ້າກໍຮຽບຮ້ອຍ ແຕ່ຊິມາເບິ່ງຂອງກິນທີ່ເຮົາເຮັດໄວ້ມື້ຄືນນີ້ວ່າມັນຈະກາມຫຼືບໍ່. ໂອ້ ກາມອີ່ຫຼີ. ນີ້ ມັນກາມ ແຕ່ວ່າມັນບໍ່ໜຽວປານໃດ. ນີ້ ກາມສ່ຳໃດສ່ຳໜຶ່ງ. ນີ້ ປົກກະຕິຫັ້ນເຂົາວ່າໂຕອົ້ນນີ້ມັນບໍ່ກາມ ແຕ່ວ່າເຮົາລອງແລ້ວມັນກາມຢູ່. ກາມທຳມະດາ ກາມແບບແລ້ວໆເນາະ ນ້ຳມັນນີ້ແລ້ວໆ. ນີ້ຫົວມັນ ອັນນີ້ມີແຕ່ເຮົາຊິຕັກໃຫ້ແມ່ ເພາະວ່າແມ່ບໍ່ໄດ້ຢູ່ບ້ານ ຕັກໄວ້ ຈົ່ງໄວ້ໃຫ້ເພິ່ນ ເຫຼືອນັ້ນເຮົາກິນ. ແຈ່ວທີ່ນ້ອງໃຫຍ່ເຮັດໜ້ອຍໜຶ່ງ ກາງນີ້. ສ່ວນອັນນີ້ແມ່ນຊີ້ນໝູທີ່ພີ່ນ້ອງແບ່ງມາໃຫ້. ເຮົາຕັກໃສ່ສອງຖ້ວຍຂອງເຮົາ. ຖືວ່າສຳເລັດສຳລັບພາເຂົ້າຄາບເຊົ້າຂອງເຮົາ ເຮັດໄວ້ເບິດຄືນ ໄດ້ກິນຕອນເຊົ້າ. ເອົາ ມາ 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 ທຸກຄົນມາກິນເຂົ້າເຊົ້ານຳກັນ. ເຂົ້າສອງຕິບ. ກະດູກ. ກິນເຂົ້າເຊົ້າວັນນີ້ບໍ່ມີຜັກ ຜັກກາດຍັງບໍ່ທັນໃຫຍ່ປານໃດ. ຜັກໂຕເຮົາປູກຊຸດກ່ອນມັນເບິດແລ້ວ ເຫຼືອຜັກປູກໃໝ່.